ໃຜເຄື່ອງມັນເດີ. ລູກນະ ຢ່າຖິ້ມແລ້ວ ເມືອຖິ້ມເຮືອນເຮົາ. ເຈົ້າຊິໄດ້ມາເກັບຂີ້ເຫຍື້ອປູນເດີ. ວັນຈັນມາເກັບຂີ້ເຫຍື້ອຊ່ອຍກັນເດີ. ຖ່າຍໃຫ້ນ້ອງເບິ່ງແດ່. ຖ່າຍໃຫ້ແມ່ເບິ່ງກັບນ້າສາວຢູ່ພຸ້ນນະ ຫັ້ນເດ້. ໂອ້ ເຂົາເຮັດນະ. ອັນນີ້ກໍຕະກີ້ເຂົາບໍ່ມີພີ້ເດ້ ອັນນີ້ມີພີ້ນີ້ແຫຼະ. ໂອ້ ເຂົາເຮັດງາມເດ້ນີ້. ສະບາຍດີ. So, this is where we put money in to help with the hospital. Basically, they didn't have any of this pavement right here, so it's just dirt. And now we have this right here, so then people could stand on some pavement instead of dirt. And so this is the small hospital clinic near here. So I think, yeah, this is all new. ອັນນີ້ບໍ່ນ້າສາວ? ອັນນີ້ໂຕໃໝ່ແມ່ນບໍ່? Okay, so actually this whole thing is new. ເບິດນີ້ເຂົາເຮັດນະ ເຂົາເຮັດນີ້ໃໝ່ເບິດນະ ແຕ່ກີ້ເຂົາບໍ່ມີນະເນາະ. ໂຕນີ້ແຫຼະ ໂຕກີ້ ໂຕນີ້ໂຕເກົ່າເນາະ. This was the old one. And so with the money we put together and sent, we were able to build this whole thing by here to help the people here in our village, you know, so they can come and wait just for the clinic and the hospital. So this is what they had before. ອັນນີ້ກໍຊອຍຄອບຄົວຂອງເຮົານີ້ ອັນນີ້ຊອຍບ້ານເຮົານີ້ແຫຼະ. ອັນນີ້ກໍຄອບຄົວຂອງເຮົາເບິດອັນນີ້. ນີ້ກໍມັນໃຫຍ່. ເຂົ້າໄປເບິ່ງຢູ່ທາງໃນນີ້. So this is what about $500 was able to do here in our village. ອັນນີ້ຈັກລ້ານນະສາວນະ? ຍັງບໍ່ໄດ້ຮູ້ນຳເຂົາ. ເພາະວ່າຂອງເຮົາແມ່ນເທພື້ນເດ້. ໂອ້. ເທພື້ນຂອງເຮົາ. Okay. So actually, our money came into doing this, the pavement. So yeah, it was the pavement. Or everything else was additional money. So yeah, so I made a mistake. My aunt was saying $500 did all this, and then additional money from people in the village and some friends of our family actually built this entire thing right here. So this is really great. We're able to help people in our community and in our village. Okay, so we're here in our hometown village at school for the kids and families, and we actually got them some school supplies and clothes right here for all the kids. This is actually my hometown village of my mom and my aunts. So this is all the gifts that we got for them. It's gonna be great. All right, so we're here in our village. Here's all the school kids. So we got them clothes, school supplies. This is actually my hometown village. So this is my cousin, my aunts, my cousins over there. So this is our entire village right here. This is where my mom and my aunts, this is where we came from. And these are all the school kids. We're so happy to help them, you know, get them some clothes, some school supplies, soccer ball stuff. Really, really happy. And this is our hometown village, which just makes it even more awesome. So check this out. Got all of this and clothes. So it's about 170 plus students here in our village. And my mom and my aunt, they're like born or like live right back there. So I'm really, really happy. This is my cousin right here. ໂອ້ ມັນຄືເຫັນຕອນເຮົາຮຽນຢູ່ນີ້ເນາະ. ເອົາລຽນແຖວງາມ ຜູ້ໃດງາມແຮ່ງໄດ້ຫຼາຍກວ່າໝູ່ເດີ. ຮຽນສຸດແຂນເລີຍ. ຍັງ ປ.4 ເອົາມາ ຍັງ ປ.4 ແຍກເປັນຫ້ອງແລ້ວບໍ່ນີ້? ເອົາ ຜູ້ໃດເຮັດຫຼໍ່ໆງາມໆ ແລ້ວແຮ່ງໄດ້ຫຼາຍກວ່າໝູ່ເດີ. ຜູ້ໃດຮຽນເກັ່ງໆ ກໍໄດ້ຫຼາຍກວ່າໝູ່. ແຕ່ກີ້ຂ້ອຍກໍຮຽນຢູ່ນີ້ ຄືພວກເຈົ້ານີ້ແຫຼະ ຄືພວກລູກພວກຫຼານນີ້ແຫຼະ. ເຄີຍເຫັນໜ້າຂ້ອຍບໍ່? ຮະ? ບໍ່ເຄີຍເຫັນ? ເຄີຍຮູ້ຈັກຂ້ອຍບໍ່? ຜູ້ນີ້ຮູ້ຈັກບໍ່ນີ້? ອັນນີ້ຄົນຈີນໃດ໋. ອັນນີ້ ອັນນີ້ຄົນຈີນເດ້ນີ້ນະ. ອ່ານໄດ້ນີ້ ອັນນີ້ ໃຜໄດ້ອ່ານໄດ້ນີ້ ອ່ານໄດ້ບໍ່ນີ້? ເອົາ ຮູ້ຈັກກໍຈັກໄປເນາະ ດຽວໄດ້ຫຼິ້ນກັບເດັກນ້ອຍກ່ອນ. ເອົາ ກໍເລີຍວ່າມາໃຫ້ລຸງຈັບເນາະ ບາດນີ້ເນາະ. We're here with all the kids here in our village, and my cousin actually went to school here. He's talking right now, so ເອົາ ອ່ານດັງໆເບິ່ງ ອ່ານດັງໆເບິ່ງ. ລາວວ່າພໍອີຜີ ລາວວ່າ. ເອີ ແມ່ນບໍ່? ບໍ່ແມ່ນເນາະ. ເອີ ເອົາ ຫ້ອງ ປ.2 ຢູ່ໃສ? ປ.2 ຍົກມືຂຶ້ນ. ເອີ ເອົາ ຢ່າຍົກສູງຫຼາຍ ຜູ້ທາງຫຼັງຈັກໜ້ອຍເປັນວິນເດ້ ຜູ້ທາງຫຼັງ. ເອົາ ປ.2 ອ່ານເບິ່ງ. ມອບຫຍັງ? ມອບຫຍັງຫັ້ນ? ຮະ? ໄດ້ບໍ່? ໄດ້ບໍ່? ເອີ ໂອ້ຍ ຢ່າເຮັດໃຫ້ເສຍໂຮງຮຽນ ຂ້ອຍເຄີຍຮຽນແຫຼະແມ່ເຮີຍ. ໂອ້ຍ ປ.2 ອ່ານໄດ້ນະ. ຮະ? ຫຼືວ່າບໍ່ເຫັນບໍ່? ເອົາມາພີ້ບໍ່? ເອີ ຫຼືວ່າບໍ່ເຫັນບໍ່? ເອົາ ເບິ່ງດູ ເບິ່ງດູນີ້ ອັນນີ້ແມ່ນຫຍັງນີ້? ຮະ? ໂອ້ຍ ຄັນອ່ານບໍ່ໄດ້ນີ້ ບໍ່ໄດ້ສໍ ບໍ່ໄດ້ບິກແທ້ໆ ບາດນີ້. ບໍ່ໄດ້ຊຸດກິລາແລ້ວ. ມັນເສຍໂຮງຮຽນ ຂ້ອຍເຄີຍຮຽນໃດ໋. ເອົາ ອ່ານ ອ່ານໄວ້ ອ່ານໃນໃຈເນາະ. ເອີ ເອົາ ປ.3 ຢູ່ໃສ? ປ.3 ເອົ້າ ປ.3 ຄືນ້ອຍກວ່າ ປ.2 ວະ. ນ້ອຍຊື່ໆ ອາຍຸຫຼາຍ. ເອົາ ປ.3 ປ.3 ເປັນເອື້ອຍເປັນອ້າຍຂອງ ປ.2 ເອົາ ອ່ານເບິ່ງ. So we're having the kids read the sign. So we're kinda having a contest, and the kids are doing really, really great. And my cousin's, like, emceeing this. And the kids are, like, really excited. They're ready to get their gifts and just have a good time. So it's Saturday today, so ພວກເຈົ້າຢ່າຍອມແພ້ຜູ້ໃດເດີ ທາງໃດທາງນັ້ນອ່ານແລ້ວຍຸ້ງເດີ. ເອີ ຄືຢູ່ໄກແທ້ທາງນັ້ນ. ຍັງມານີ້ບໍ່? ຍັງມານີ້ບໍ່? ຮະ? ມາຍັງມາ? ປ.4 ຢູ່ໃສ? ປ.4 ເອົາ ຜູ້ໃດຊິອ່ານ? ຮະ? ເອີ ປ.5 ເນາະ. ຜູ້ນີ້ອ່ານບໍ່? ເອົາ ລອງເບິ່ງ. ອັນແນະນຳໂຕກ່ອນ ເຈົ້າຊື່ຫຍັງ? ນາມສະກຸນ? ລູກໃຜ? ແມ່ຊື່ຫຍັງ? ພໍ່ຊື່ຫຍັງ? ແມ່ຊື່ນ້ອຍ ພໍ່ຊື່ວຽງ. ເອີ ເວົ້າມາຂ້ອຍກໍບໍ່ຮູ້ຈັກແມ່ນໃຜບຸ. ຫຼານເອື້ອຍບາງຫັ້ນ ແມ່ນບໍ່? ໂອ້ ເອົາ ລອງອ່ານເບິ່ງ. ພິທີມອບເຄື່ອງຊຸດກິລາ ແລະ ອຸປະກອນກິລາຈຳນວນໜຶ່ງ ໃຫ້ແກ່ນ້ອງນັກຮຽນໂຮງຮຽນປະຖົມສີບ້ານສີໄຄ ເມືອງກະລຶມ ແຂວງສະຫວັນນະເຂດ ມູນລະຄ່າ 7,850,000 ກີບ. ຊຸກຍູ້ໂດຍທ່ານນາງ ບຸນໂຮ ອິນທິລາດ ແລະ ທ່ານ ຕຸ້ຍ ອິນທິລາດ ຄອບຄົວພົມມະລາດ ຈາກ ຕົວພາສາອັງກິດ ອ່ານວ່າແນວໃດ? USA ແລະ ນະຄອນຫຼວງວຽງຈັນ. ເອົາ ຕົບມືຊົມເຊີຍ. ໄປເຈີກັນສອງສາມຄົນນີ້ ຊິໄດ້ລາງວັນເປັນພິເສດເນາະ. ອໍ ເອົາ ມາທາງນີ້ບາດນີ້. ເດ້ ເດ້ ເອົາ ທາງນີ້ພັດເຕັນລະບາດ. ເອີ ອັນນີ້ເຈົ້າ ໂອ້ ໄມກໍຢາກໄກເນາະ. ເອີ ອັນນີ້ເດ້ ໂອ້ ອັນນີ້ ອັນນີ້ແຟນເຈົ້າບໍ່? ແຟນບໍ່? ເອື້ອຍລະວ່າ. ບໍ່ແມ່ນຫວາ? ເອື້ອຍລະວ່າ. ເອື້ອຍຫວາ? ເຈົ້າເອື້ອຍນ້ອງ. ເອີ ໂອ້ ເປັນເອື້ອຍກັບນ້ອງຄືຕ່າງກັນເນາະ. ເອື້ອຍມັນຄືບໍ່ເວົ້າເນາະ ນ້ອງຄືເວົ້າເກັ່ງແທ້. ເອົາ ຜູ້ນີ້ຊື່ຫຍັງທາງຫຼັງ? ຮະ? ໝາມຸ້ຍ ບໍ່? ແມ່ນຫວາ? ຊື່ຫຍັງ? ຊື່ມິນ. ອັນ ຂ້ອຍຖາມເຈົ້າແດ່ ອັນສອງເປັນແຟນແລ້ວບໍ່? ຕອນຂ້ອຍເປັນຜູ້ບ່າວຜູ້ສາວກັນບໍ່? ແມ່ນບໍ່? ບໍ່ແມ່ນເນາະ ເຮົາຍັງນ້ອຍ ຢູ່ເນາະ ຮຽນໜັງສືກ່ອນເນາະ. ຕະກີ້ຂ້ອຍກໍເວົ້າຈັ່ງຊີ້ ແມ່ນບໍ່? ເອົາ ມື້ນີ້ຊິໄດ້ລາງວັນເບິດທຸກຄົນຢູ່ດອກເນາະ ມີແຕ່ລໍເດີ ພາກັນຢືນຖ້າເນາະ ຜູ້ໃດເມື່ອຍກໍນັ່ງຖ້າ. So the kids are really, really anxious. They're waiting to come up to the table and then get their school supplies and clothes and stuff. And this is just a really, really awesome experience, especially considering this is the village where my mom and my aunts are, where our family is. So it's really, really amazing. And so happy that we're able to be here and help support everybody here in our village. ໃຫ້ເດັກນ້ອຍສອງຄົນມາຈັບໃຫ້ບ້ານນີ້ ເອົາເດັກນ້ອຍຜູ້ໜຶ່ງສອງຄົນມາຈັບນີ້ ມາ. ເອົາ ເປັນຈັ່ງໃດລູກຫຼານ? ດີໃຈບໍ່ ເຫັນຜູ້ໃຫຍ່ໃຈດີເພິ່ນມາຫາ ດີໃຈບໍ່? ຖ້າດີໃຈ ຂໍສຽງຕົບມືຕ້ອນຮັບເພິ່ນແດ່. ໂອ້ ມາແຮງດີເນາະ. ຮູ້ຈັກບໍ່ນີ້? ຮູ້ຈັກບໍ່? ຊື່ຈັ່ງໃດ? ເພິ່ນຊິພາ ຂອບໃຈຫຼາຍເດີທີ່ຮູ້ຈັກເດີ. ມື້ນີ້ພວກລູກຫຼານມາຫຍັງມື້ນີ້? ມາຮັບຂອງຂວັນ. ເພິ່ນບອກມາຮັບຂອງຂວັນບໍ່ມື້ນີ້? ມີຫຍັງແດ່ຂອງຂວັນ? ຢາກໄດ້ຢູ່ບໍ່ ລູກຫຼານຢາກໄດ້ບໍ່? ຢາກໄດ້ແຮງເດ້ບໍ່? ຢາກໄດ້ແຮງ ໂອ້ ຢາກໄດ້ແຮງ ຍົກມືຂຶ້ນ. ເອົາມືລົງ ເອົາມືລົງ. ໄດ້ແລ້ວ ຊິໃຫ້ຢູ່. ຜູ້ໃດອ່ານໄດ້ກິນນີ້ແຮງຊິໄດ້ຫຼາຍກວ່າໝູ່. ຜູ້ໃດອ່ານບໍ່ໄດ້ ຜູ້ນັ້ນໄດ້ຫຼຸບ. ເອົາ ເຊີນນຳທ່ານການຈັດຕັ້ງຄະນະການປົກຄອງ. ວ່າມານັ່ງແມ່ ກະຕັ້ງ ນີ້ນະ ມານັ່ງ ມີຫຼາຍພາກສ່ວນ ກະຕັ້ງ ລູກຫຼານເຄີຍເຫັນໜ້າເພິ່ນບໍ່ ເພິ່ນມາມອບເຄື່ອງນີ້ ເຄີຍເຫັນຢູ່ບໍ່? ຮະ? ບໍ່ເຄີຍເນາະ. ເພິ່ນຢູ່ວຽງຈັນ ທ່ານໜຶ່ງເພິ່ນຢູ່ສະຫະລັດອາເມລິກາເນາະ USA ເນາະ ເຫັນບໍ່ USA ຢູ່. ຫຍັບເຂົ້າ ຫຍັບເຂົ້າ ເອົາ ເອົາ ພວກຜູ້ລຸກມາແດ່ແມ່. ເອົາ ເຂົ້າມາເລີຍ ເຂົ້າມາໃຫ້ເຫັນໜ້າຍາດພີ່ນ້ອງຫັ້ນນະ. ເພິ່ນ ຖ່າຍພາບໄປທາງນີ້ແດ່ ຖ່າຍໄປທາງນີ້ ຊົມເຊີຍ ຊົມເຊີຍ. ອີກບາດໜຶ່ງ ສະບາຍດີບໍ່? ເຈົ້າ ຂໍອະນຸຍາດເນາະ ຂໍອະນຸຍາດການຈັດຕັ້ງບ້ານສີໄຄ ເມືອງໄຊບູລີ ແຂວງສະຫວັນນະເຂດຂອງເຮົາ ຖືວ່າມື້ນີ້ເປັນມື້ໂອກາດດີເນາະ ທີ່ພວກເຮົາໄດ້ມາພົບກັນເນາະ ຢູ່ທີ່ບ້ານສີໄຄ ຢູ່ທີ່ບ້ານສີໄຄເນາະ ເຊິ່ງຫຼາຍໆທ່ານກໍອາດຈະໄດ້ຮຽນຢູ່ນີ້ເນາະ ຂ້າພະເຈົ້າກໍເປັນຜູ້ໜຶ່ງທີ່ໄດ້ຮຽນຢູ່ໂຮງຮຽນຫຼັງນີ້ເນາະ ແຕ່ວ່າຜ່ານມາຫັ້ນ ພວກເຮົາກໍບໍ່ໄດ້ຄ່ອຍມາຊ່ວຍເຫຼືອຫຍັງເນາະ ແຕ່ກໍມື້ນີ້ເປັນໂອກາດດີ ແລະກໍເປັນຄັ້ງທຳອິດທີ່ພວກເຮົາຈະເປີດ ອາດຈະມີຫຼາຍໆຄັ້ງຕໍ່ໄປເນາະ ທີ່ພວກເຮົາຈະມາຊ່ອຍທາງດ້ານໂຮງຮຽນປະຖົມ ຫຼືວ່າມັດທະຍົມຂອງພວກເຮົາ. ສະແດງວ່າມື້ນີ້ພວກເຮົາຂໍມາມອບເຄື່ອງຊ່ວຍເຫຼືອເລັກໆນ້ອຍໆ ນ້ຳຈິດນ້ຳໃຈ ໃຫ້ກັບໂຮງຮຽນປະຖົມກ່ອນເນາະ ແລະຄັ້ງຕໍ່ໄປພວກເຮົາກໍຊິເຄື່ອນໄປທາງໂຮງຮຽນມັດທະຍົມບ້ານສີໄຄພວກເຮົາຕື່ມເນາະ. ເຖິງວ່າສິ່ງຂອງຕ່າງໆນີ້ອາດຈະບໍ່ຫຼວງຫຼາຍ ແຕ່ມັນກໍເຕັມໄປດ້ວຍນ້ຳໃຈຂອງຍາດຕິພີ່ນ້ອງ ຄອບຄົວພົມມະລາດຂອງພວກເຮົາເນາະ ແລະກະທັງ ຄອບຄົວຂອງອ້າຍຕຸ້ຍ ແລ້ວກໍນ້າສາວໂຮມເນາະ ທີ່ຢູ່ຕ່າງປະເທດ ທີ່ເພິ່ນມີນ້ຳໃຈໃນການແບ່ງປັນຄວາມສຸກໃຫ້ກັບຫຼານນ້ອຍທຸກໆຄົນເນາະ ເພື່ອຈະເອົາໄປໃຫ້ຫຼານນ້ອຍໄປຕໍ່ຍອດໃນການເພີ່ມພູນຄວາມຮູ້ຂອງຫຼານນ້ອຍຫັ້ນເນາະ. ສັນຍາບໍ່ວ່າຊິຕັ້ງໃຈຮຽນ? ອີກເທື່ອໜຶ່ງ ສັນຍາບໍ່ວ່າພວກຫຼານຊິຕັ້ງໃຈຮຽນ? ຮັລໂຫຼ ກໍຫວັງວ່ານັ້ນ ທີ່ໄດ້ເຫັນຜູ້ໃດຜູ້ໜຶ່ງຢູ່ນີ້ ຫຼືອາດຈະຈຳນວນໜຶ່ງເນາະ ໄດ້ກ້າວເຂົ້າເປັນນັກວິທະຍາສາດ ໄດ້ກ້າວໄປເປັນນັກການເມືອງ ໄດ້ກ້າວໄປເປັນນັກບິນເນາະ ຫຼືວ່າຜູ້ໃດຊິໄປບິນຕອນເຊົ້າໆ 6 ໂມງຫັ້ນ ຜູ້ໃດຊິໄປບິນ? ຍົກມືຂຶ້ນ. ໂອ້ ສະແດງວ່າຫຼາຍຄົນຢູ່ບ້ານເຮົາກໍຊິມີ ບ້ານເຮົາກໍຊິມີຕົວແທນເນາະ. ອັນນີ້ຂໍໂທດເນາະ ເວົ້າຫຍອກຫຼານນ້ອຍເນາະ. ເອົາ ຂໍໃຫ້ພາກັນຕັ້ງໃຈຮຽນເນາະ ພາກັນຕັ້ງໃຈຮຽນ ແລ້ວກໍເປັນລູກທີ່ດີຂອງພໍ່ຂອງແມ່. ຫຼັງຈາກໄດ້ເຄື່ອງຂອງນີ້ໄປແລ້ວ ເອົາໄປໃຊ້ໃຫ້ມັນເກີດປະໂຫຍດ ເປັນບິກເປັນສໍ ໃຫ້ພວກຫຼານເອົາໄປໃຊ້ໃນການຮ່ຳຮຽນເດີ ເນາະ. ເອົາ ຕໍ່ໄປກໍຊິໄດ້ມອບໄມໃຫ້ກັບທາງຜູ້ໃຫຍ່ໃຈດີເນາະ ເພິ່ນໄດ້ກ່າວມີຄຳເຫັນເນາະ. ນ້າສາວຊິກ່າວບໍ່? ສະບາຍດີຫຼານນ້ອຍ. ສະບາຍດີ. ດີໃຈທີ່ໄດ້ມາບ້ານ ອາຍຸປັດຈຸບັນນີ້ກໍອາຍຸ 64 ປີເນາະ ທີ່ວ່າເຮົາຢູ່ວຽງຈັນ. ຈັ່ງຊັ້ນຈັ່ງວ່າມື້ນີ້ກໍດີໃຈຫຼາຍທີ່ມາເຫັນຫຼານນ້ອຍກຳລັງເຕີບໂຕເນາະ. ກ່ອນອື່ນກໍແມ່ນຂໍຮຽນທາງເລຂາພັກບ້ານ ນາຍບ້ານ ພ້ອມດ້ວຍການຈັດຕັ້ງ ແລະ ຄະນະອຳນວຍການໂຮງຮຽນປະຖົມ ໂຮງຮຽນອະນຸບານເນາະ. ພວກເຮົາມາໃນຄັ້ງນີ້ກໍແມ່ນມາໃນນາມສ່ວນຕົວຂອງຄອບຄົວເນາະ ໂດຍສະເພາະແມ່ນຄອບຄົວອິນທິລາດ ຄືເອື້ອຍບຸນໂຮມ ແລ້ວກໍອ້າຍຕຸ້ຍເນາະ ແລ້ວກໍຄອບຄົວຂອງພົມມະລາດ. ຈັ່ງຊັ້ນຈັ່ງວ່າມື້ນີ້ກໍແມ່ນວ່າເປັນໂອກາດດີທີ່ພວກເຮົາມີໂອກາດໄດ້ມາຢ້ຽມຢາມບ້ານເກີດຂອງພວກເຮົາອີກຄັ້ງໜຶ່ງເນາະ. ຈັ່ງຊັ້ນຈັ່ງວ່າເຮັດແນວໃດ ໃນມື້ນີ້ນັ້ນ ເຄື່ອງຂອງທີ່ພວກເຮົາໄດ້ມາກໍແມ່ນຍ້ອນນ້ຳຈິດນ້ຳໃຈຂອງພວກເຮົາເອງເນາະ ທີ່ຈະມາຊ່ວຍເຫຼືອ ໂດຍສະເພາະແມ່ນໂຮງຮຽນປະຖົມ ແລະ ສຸກສາລາກໍແມ່ນໄດ້ເທພື້ນແລ້ວເນາະ ແລະ ຈັ່ງຊັ້ນໃນນາມຂອງຂ້າພະເຈົ້າເອງນີ້ເປັນແພດໝໍ ແລະ ຂ້າພະເຈົ້າກໍຊິຕິດຕາມເບິ່ງເລື່ອງສຸກສາລາຕື່ມເນາະ ເພື່ອຊ່ວຍເຫຼືອໃນຂັ້ນຕໍ່ໄປ ເພື່ອໃຫ້ສຸຂະພາບຂອງພໍ່ແມ່ປະຊາຊົນບ້ານເຮົາ ໂດຍສະເພາະຜູ້ສູງອາຍຸເນາະ ໄດ້ໃຫ້ເຂົ້າເຖິງການບໍລິການ. ຈັ່ງຊັ້ນຈັ່ງວ່າມື້ນີ້ກໍແມ່ນພວກເຮົາມີເຄື່ອງຈຳນວນໜຶ່ງເນາະ ທີ່ມາມອບໃຫ້ນັກຮຽນ ແຕ່ວ່າທຸກຄົນພາຍໃນ 172 ຄົນແມ່ນໄດ້ເບິດເນາະ ໃນ 172 ຄົນແມ່ນໄດ້ເບິດ ແລະ ສຳລັບໂຮງຮຽນອະນຸບານນັ້ນຈະເປັນເຂົ້າຕົ້ມຂະໜົມກ່ອນເນາະ ແລະ ໃນຄູແມ່ນຈະໄດ້ເຄື່ອງ. ຈັ່ງຊັ້ນຈັ່ງວ່າໃນໂອກາດນີ້ກໍແມ່ນບໍ່ມີຫຍັງເນາະ ມໍຈະຮອດປີໃໝ່ລາວແລ້ວ ກໍຂໍອວຍໄຊພອນແກ່ທາງການຈັດຕັ້ງ ຫຼືວ່າວັນທີ 8 ເດືອນ 3 ເນາະ ຊິມາຮອດນີ້ກໍອວຍພອນໃຫ້ທາງການຈັດຕັ້ງພວກເຮົາທັງໝົດນັ້ນແຫຼະ ພ້ອມດ້ວຍຫຼານນ້ອຍ ພ້ອມດ້ວຍຜູ້ປົກຄອງເນາະ ຈົ່ງມີສຸຂະພາບເຂັ້ມແຂງ. ເຄື່ອງຂອງທີ່ເຮົາມອບໃຫ້ນີ້ກໍແມ່ນວ່າ ແມ່ນເຫື່ອແຮງຂອງພວກເຮົາເອງ. ຈັ່ງຊັ້ນຈັ່ງວ່າຫຼານນ້ອຍທັງຫຼາຍເນາະ ເອົາໄປໃຊ້ໃຫ້ມັນເກີດປະໂຫຍດ ໃຫ້ໄດ້ມີຄວາມຮູ້ເນາະ ສິ່ງອັນໃດທີ່ບໍ່ດີລະບໍ່ໃຫ້ເຮັດເນາະ ບໍ່ໃຫ້ເຮັດໃນຂັ້ນຕໍ່ໄປຫັ້ນນະ ໂດຍສະເພາະແມ່ນເລື່ອງຢາເສບຕິດບໍ່ໃຫ້ເຂົ້າໃກ້. ຈັ່ງຊັ້ນວ່າພວກເຮົາກໍຊິຕິດຕາມຫຼານນ້ອຍນີ້ຕະຫຼອດໄປເນາະ ໃຫ້ຕັ້ງໃຈຮຽນເນາະ ໃຫ້ອ່ານໃຫ້ໄດ້ ເພາະວ່າຢູ່ວຽງຈັນນີ້ ປ.1 ປ.2 ນີ້ເຂົາເຈົ້າອ່ານໄດ້ໃດເນາະ ອັນນີ້ ປ.4 ປ.5 ຖືວ່າຍັງບໍ່ທັນໄດ້ໄດ້ດີ. ຈັ່ງຊັ້ນຈັ່ງວ່າອາໄສໃນຄູນີ້ໃຫ້ເອົາໃຈໃສ່ຕື່ມເນາະ ເອົາໃຈໃສ່ຕື່ມ ແລ້ວກໍໃຫ້ນ້ອງນັກຮຽນຕັ້ງໃຈຮຽນ ບໍ່ໃຫ້ຂາດໂຮງຮຽນເດີ. ເອົາ ທ້າຍສຸດນີ້ກໍບໍ່ມີຫຍັງ ອວຍພອນອີກຄັ້ງໜຶ່ງເນາະ ໃຫ້ທຸກຄົນມີສຸຂະພາບເຂັ້ມແຂງ ແລ້ວກໍປະກອບສ່ວນໃນວຽກງານຂອງພັກລັດຂອງພວກເຮົາໃຫ້ມັນໄດ້ສົມບູນແບບເນາະ. ຂໍຂອບໃຈ. ຕົບມື ຕົບມືເນາະ. ເອົາ ກ່ອນຊິຄູອາຈານ ແລ້ວກໍຊິໃຫ້ທາງບ້ານເພິ່ນປິດທ້າຍເນາະ ແຕ່ວ່າຂ້າພະເຈົ້າຢາກ ເອົາ ກ່ອນອື່ນໝົດກໍຂໍກ່າວຄຳວ່າສະບາຍດີເນາະ. ກ່ອນອື່ນໝົດກໍຂໍຮຽນເລຂາພັກບ້ານພ້ອມດ້ວຍຄະນະ ແລ້ວກໍຮຽນທັງດັອກເຕີ ຫາແພງ ຄອບຄົວພົມມະລາດໝົດທຸກຄົນ ອິນທິລາດ ແລະ ຄອບຄົວອິນທິລາດນຳເນາະ. ແລ້ວກະຂໍໃຫ້ເພິ່ນຮັບຮູ້ເຖິງແມ່ໂຮມຜູ້ຢູ່ອາເມລິການຳເນາະ ແລ້ວກະອ້າຍຕຸ້ຍເດີ. ອັນນີ້ຜູ້ອຳນວຍການໂຮງຮຽນ ໃນນາມເຮົາຊື່ ໄຄລະກອນ ໄຊຍະມາດ ໃນນາມຕາງໜ້າໃຫ້ຄູໂຮງຮຽນປະຖົມ ແລະ ອະນຸບານ ກະຂໍກ່າວຄຳຂອບອົກຂອບໃຈມາຍັງຄອບຄົວພົມມະລາດ ທີ່ສະຫຼະມູນລະຄ່າເນາະ ສະຫຼະເວລາ ແລ້ວກະສະຫຼະມູນຄ່າອັນ ອັນເງິນທອງອັນມີຄ່າຫັ້ນນະ ສະຫຼະຊັບສົມບັດ ຊັບສິນເງິນຄຳທີ່ມີ ເອົາມາຊ່ວຍເຫຼືອໃຫ້ລູກໃຫ້ຫຼານ ແບ່ງປັນໃຫ້ລູກຫຼານເນາະ. ຂອງທີ່ແບ່ງປັນນີ້ ສຳລັບລູກຫຼານ ແລະ ຄູແລ້ວເຫັນວ່າມັນເປັນນ້ຳໃຈອັນສູງສົ່ງທີ່ສຸດ ໃນການໄດ້ຮັບຂອງຂວັນຄັ້ງນີ້ ເພາະວ່າພາບບັນຍາກາດແບບນີ້ນະ ບໍ່ຄ່ອຍຊິເກີດຂຶ້ນຢູ່ບ້ານເຮົາເນາະ. ສະນັ້ນແລ້ວ ເຫັນໄດ້ວ່ານ້ຳໃຈຂອງເພິ່ນນີ້ສູງສົ່ງຫຼາຍເນາະ ມາສົມທຽບໃສ່ກັບອັນລູກຫຼານຢູ່ບ້ານເຮົາລະ ມັນບໍ່ຄ່ອຍທີ່ຊິໄດ້ຮັບໂອກາດແບບນີ້. ຄັນເຫັນໂອກາດແບບນີ້ກະ ລູກຫຼານກະມີຄວາມປີຕິຍິນດີ ດີໃຈ ພູມໃຈ ຕື່ນເຕັ້ນ ຕື່ນຕັ້ງແຕ່ເຊົ້າ. ໄດ້ຍິນຂ່າວວ່າເພິ່ນຊິມາ ແລ້ວກະນາຍຄູບອກ ແລ້ວກະຕື່ນເຕັ້ນ ລູກຫຼານກະຍັງຜູ້ບໍ່ກິນເຂົ້າກະມີບໍ່ຈັກ ດີໃຈແຮງເດ້ຊະເນາະ. ອັນກະນ້ອຍກິນ ຜູ້ກິນກະກິນ ຜູ້ບໍ່ໄດ້ກິນກະບໍ່ໄດ້ກິນເນາະ. ເພາະສະນັ້ນແລ້ວກະ ຈັ່ງໃດກໍຕາມ ລູກຫຼານໃນສວນ ລູກໃນບ້ານຫວ່ານໃນສວນ ກໍຂໍກ່າວຄຳຂອບອົກຂອບໃຈມາຍັງບັນດາທ່ານເບິດທຸກຜູ້ທຸກຄົນເດີ ທີ່ບໍ່ລືມບ້ານເກີດເນາະ. ຂອບອົກຂອບໃຈ. ຂໍຕໍ່ໄປນີ້ຂໍໃຫ້ເພິ່ນຈະເລີນໃນທາງດ້ານໜ້າທີ່ການງານ ຫຼືວ່າທຸລະກິດຫຍັງກໍຕາມທີ່ເພິ່ນຄິດ ທີ່ເພິ່ນກະທຳ ຂໍໃຫ້ເພິ່ນປະສົບຜົນສຳເລັດ ທັງກາຍ ແລະ ໃຈ ສຸຂະພາບແຂງແຮງເດີ. ຂໍຂອບໃຈຫຼາຍໆ ຂອບໃຈ. ສະບາຍດີລູກຫຼານສູ່ຜູ້ສູ່ຄົນເນາະ. ເປັນຈັ່ງໃດ ດີໃຈບໍ່ມື້ນີ້? ຢືນເທິງກໍຍັງດີໃຈຢູ່ເນາະ. ອີກເທື່ອໜຶ່ງເນາະ ບັນດາທ່ານ ໂອກາດຕໍ່ໄປກໍຂໍຮຽນທີ່ປະຊຸມເນາະ. ມື້ນີ້ກໍເປັນໂອກາດໜຶ່ງທີ່ທາງຄອບຄົວພົມມະລາດ ຄອບຄົວອິນທິລາດ ແລະ ຍາດຕິພີ່ນ້ອງທັງເບິດເນາະ ທີ່ໄດ້ມີໂອກາດມາມອບເຄື່ອງຂອງໃນການຊ່ວຍເປັນທຶນຮອນທາງດ້ານການສຶກສາໃຫ້ແກ່ລູກຫຼານເນາະ. ເປັນປຶ້ມ ເປັນສໍ ເປັນບິກກະດີເນາະ ອຸປະກອນການກິລາກະມີເນາະ. ອັນນີ້ພວກຂ້າເອງໃນນາມຕາງໜ້າໃຫ້ອຳນາດການປົກຄອງບ້ານ ກະສະແດງຄວາມຍິນດີ ສະແດງຄວາມດີໃຈນຳກັບເຄື່ອງຂອງທີ່ທາງໂຮງຮຽນເຮົາໄດ້ຮັບໃນຄັ້ງນີ້. ກະຖືວ່າເປັນສິ່ງທີ່ບໍ່ເຄີຍມີຈັກເທື່ອ ກະຄືດັ່ງອຳນວຍການເພິ່ນເວົ້າຫັ້ນແຫຼະເນາະ ແຕ່ເຮົາກະບໍ່ເຄີຍໄດ້ຮັບສິ່ງຂອງເຫຼົ່ານີ້ຈາກພາກສ່ວນໃດ. ກະມາມື້ນີ້ກະສະແດງຄວາມດີໃຈນຳຢ່າງລົ້ນເຫຼືອເນາະ ທີ່ໄດ້ເຫັນເນາະ ທັງໂດຍສະເພາະກະທັງທ່ານ ດຣ ຫາແພງເນາະ ເພິ່ນໄດ້ນຳມາກັບທ່ານທິບພະກອນເນາະ ແລ້ວກະທ່ານຕຸ້ຍເນາະ ມາຈາກສະຫະລັດອາເມລິກາເນາະ ເພິ່ນໄດ້ນຳທະນະບັດປັດໄຈ ນຳຊັບວ່າຊັ້ນໄປເນາະ ສ່ວນຕົວ. ອະນຸບານກ່ອນ ເສົາ ມອບໃຫ້ອັນນັ້ນ ຫຼານນ້ອຍອະນຸບານກ່ອນ ເພາະວ່າຢ້ານເພິ່ນເມື່ອຍເດີ. ໄປຮັບ ອັນນີ້ທ່ານນາງຫຍັງອັນນີ້? ທ່ານນາງຟ້າໃສບໍ? ໄປຮັບໄວ້ ໄປຢືນນຳໝູ່ໄວ້. ໃສ່ຄູອະນຸບານເດ້. ເອົາ ອັນນ່າ ຂໍໃຫ້ຄູອາຈານເຮົາ ອັນ ເບິ່ງນຳເພິ່ນແດ່ເນາະ. ໃສ່ຄູອະນຸບານ. ເອົາ ອັນ ມອບຫຼານນ້ອຍກ່ອນ. ແມ່ນເບີ 2. ອໍ ເບີ 2. ເອົາແຕ່ຢ່າ ມາຢືນພີ້. ໃຫ້ຍ່າງເຂົ້າມາເຖິງ ເລື່ອງຊິເອົາໄປມອບເດີ. ເອົາເລີຍ ມາຈັບໄປມອບເລີຍ ໄອ້ຕຸ້ຍ ໄອ້ຕຸ້ຍເດ້ ຈັບໄປມອບໃຫ້ເລີຍ. ຢືນຢູ່ ມາ ຂ້ອຍຖ່າຍໃຫ້ ເຈົ້າໄປມອບໄປ. ຢືນ ຖ່າຍ ຢືນ ສາທຸ ເອົາ ສາທຸ ກັນລະພໍ. ເອົາ ຂອບໃຈແດ່ເດີ ຂອບໃຈເບິດເລີຍ. ໄອ້ຕຸ້ຍ ຈັບໄປມອບໃຫ້ຫຼານນ້ອຍ ອ້າຍ. ນ້ອງໄປອັນໜຶ່ງ. ເອົາຂະໜົມພ້ອມ ອ້າຍ ເອົາທັງຂະໜົມທັງນົມພ້ອມ. ຈັບຊ່ອຍເພິ່ນນະ ໄປຈັບ ຈັບໃຫ້ເພິ່ນອັນນັ້ນນະ ໃຫ້ແຊມຈັບ. ໄປ ຍາຍຊ່ອຍເລີຍ ແຊມ ຍາຍຊ່ອຍກັນເລີຍ ມັນໄວເນາະ. ໄປບໍ່ໄດ້ນີ້ ຢ້ານນີ້. ເອົາໃຫ້ຜູ້ທາງຫຼັງ. ເອົາແມ່ລູກ ເອົາແມ່ ເອົາແມ່ຂະໜົມ. ຍາຍໃຫ້ໂລດ ຍາຍໃຫ້ໂລດ. ເດັກນ້ອຍ ອ່ະ ລົບເອົາເດີ. ຍັບມານີ້. ເດັກນ້ອຍ ມາ ຍັບມາ ຍັບມາເຈົ້າ. ຍັບ. ເຮົາເປັນຜູ້ໃຫຍ່ແລ້ວ. ໄປລໍເນາະ ໃຫ້ນ້ອງໃຫ້ນຸ່ງກ່ອນເນາະ. ຂະຫຍາຍ. ເອົາໄປລໍເດີ ຈັ່ງຄ່ອຍຮອດທີ່ພວກເຈົ້າ. ຄົນລະຊອງ ຄົນລະຊອງກໍໄດ້ ມັນເຫຼືອຢູ່ ເອົາໃຫ້ໂລດ. ຢາຍໄປໂລດ ມັນເຫຼືອແລ້ວກໍຢາຍຕື່ມ ເອົາໃຫ້ມັນຮອດເບິດທຸກຄົນ. ໄປຢາຍໂລດລະເດີ ຄັນເພິ່ນຢາຍນົມແຕ່ລະຄົນ. ຖ່າຍພາບນິ້ງເດີ ກົດພາບນິ້ງເດີ. ຢາຍໂລດເດີນີ້. ມາແມ່ ມາແມ່ໃຫຍ່. ອ້າຍເອົາຊ່ອຍຢູ່. ເອົາ ຂອບໃຈເນາະ ເນາະ ຈັກໜ້ອຍໄດ້ເນາະ. ເບິ່ງໄດ້ ຜູ້ບໍ່ທັນໄດ້ໄດ້. ຜູ້ໃດຢາກໃຫ້ຂ້ອຍມາອີກ? ຮະ? ບໍ່ ອ່ານບໍ່ ອ່ານບໍ່? ຜູ້ບໍ່ຍອມ ບໍ່ຍົກມື ບໍ່ຢາກໃຫ້ມາເດ້ນີ້ ວ່າ ເອົາ ຕັ້ງໃຈຮຽນເດີ ວ່າ ຂ້ອຍກໍເປັນໝໍເດ້ ຂ້ອຍກໍເປັນໝໍແລ້ວ ຂ້ອຍກໍຮຽນຢູ່ນີ້ແຫຼະ. ເອົາມືລົງ. ໄດ້ຫຼາຍກໍໄດ້ຫຼາຍ ຜູ້ບໍ່ໄດ້ກໍບໍ່ໄດ້. ຈັກໜ້ອຍ. ອັນນີ້ເຂົາເສື້ອຜ້ານີ້ນະ ນີ້ອະນຸບານ. ໂອ້ ໂອ້ ຕັ້ງໃຈຮຽນແລ້ວກໍໄດ້ປຶ້ມໄດ້ ເອົາສອງອັນບໍ່? ເອົາລະ ຂຽນໄປຮຽນໜັງສື. ໂອ້ຍ ໄປອີກ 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 ເອົາອີກ ເອົາອີກເດີ ໃສ່ຖົງເດີ. ໃສ່ຖົງເດີ. ແມ່ນຜູ້ໃດຢາກເຮັດນາ? ເອົາມືເປັນຫຍັງນີ້ນະ? ຫຼາຍຄົນຢູ່ໃນໃດເນາະ. ເຮັດກິນໄວໜ້ອຍນີ້ ເຮັດກິນໄວໜ້ອຍ. ບໍ່ ຍັງທັນໄດ້ບໍ່? ຮະ? ໄດ້ຢູ່ ແຕ່ວ່າຕ້ອງເອົາ ອັນນີ້ໄດ້ສອງແລ້ວ ໃຫ້ຜູ້ນີ້ສອງ ຍັງອັນນີ້ຜູ້ໜຶ່ງ. ເບິ່ງ ເອົາສີຕົວໃໝ່ຕິ ເອົາສີຕົວໃໝ່. ນັ້ນ ໜ້າກະດຳເນາະ ແດດກະໄດ້ຕາກ ຝົນກະຮຳເນາະ. ຢາກໄປນັ່ງຢູ່ຫ້ອງແອບໍ່? ແບບແຕ່ງໂຕງາມໆ ແຕ່ງໂຕຫຼໍ່ໆບໍ່? ຢາກເປັນຄູບໍ່? ຢາກເປັນໝໍບໍ່? ຢາກເປັນທະຫານບໍ່? ຢາກເປັນຕຳຫຼວດບໍ່? ໃຜໄດ້ນົມອັນດຽວ. ຜູ້ໃດບໍ່ທັນໄດ້ຫຍັງນີ້. ຕ້ອງຮຽນເກັ່ງໆ. ຮະ? ໃຫ້ໜ້ອຍເດີ ເອົາ ຜູ້ໃດຢາກເປັນນັກບິນຂັບ ໂອ້ ໄດ້ແລ້ວບໍ່? ຍັງຂະໜົມ. ໂອ້ຍ ເອົາອີກເດີ ເອົາອີກເດີ ເດັກນ້ອຍເດີ ໂອ້ຍ ມືເຕັມແລ້ວ. ຮຽນວິຊາ ໄດ້ແລ້ວບໍ່? ໄດ້ແລ້ວບໍ່? ເນາະ ວິຊາຄະນິດສາດ. ໄດ້ແລ້ວບໍ່? ໄດ້ ໂອ້ ໄດ້ແລ້ວ. ຄະນິດສາດເກັ່ງໆ ແມ່ນຜູ້ນັ້ນມີສິດຫຼາຍກວ່າໝູ່. ນີ້ມັນຍັງມີສອງອັນນະ ຍັງມີສອງອັນ ຍັງມີສອງອັນ. ໂອ້ຍ ເອົາ ປ.1 ບາດນີ້ ເຕັມບໍ່ໄດ້ລະ ສອງອັນນັ້ນແຫຼະ. ຫຼືຈັ່ງໃດ? ເອົາ. ໂອເຄ. ຢ່າຟ້າວ ຢ່າຟ້າວ ຢືນກ່ອນ ຢືນກ່ອນ. ຢາຍໄປອ້າຍ. ເອົາ ທາງນີ້ກໍຊິໄດ້ຄືກັນເດີ ຢ່າຟ້າວຕີງເດີ. ອັນນີ້ ປ. ໃດນີ້? ປ.2 ເນາະ. ເບິ່ງສ່ຽວອີກ. ອັນນີ້ໄດ້ ປ.1 ກັບ ປ.2 ເລີ່ມໄປເນາະ. ປ.2 ນະ. ນີ້ ນີ້. ບໍ່ ອັນນີ້ຂອງ ປ.1 ເບິດໄດ໋. ເອົາ ກໍຊິແດງເອົາໃຫ້ນີ້ຫວາ. ໃຫ້ຄົນລະສອງຊຸດຫວາ? ເກັບໄວ້ ເກັບໄວ້ຕົວນັ້ນເນາະ. ນຸ່ງຊຸດໃສ່ໂລດ. ບໍ່ແກ້ກໍໄດ້ ເສື້ອພວກເຈົ້າ ເອົາຊຸດເຂົ້າເລີຍ. ບໍ່ແກ້ກໍໄດ້ ຕາຍຫ່າບາດນີ້. ຕອນນີ້ແຫຼະ. ອີກອັນໜຶ່ງເດີ ຂີ້ເຫຍື້ອເດີ ຂີ້ເຫຍື້ອ ພວກຫຼານຢ່າຖິ້ມຂີ້ເຫຍື້ອທົ່ວທີບເນາະ ເກັບຂີ້ເຫຍື້ອຂອງໃຜຂອງມັນ ໄປຖິ້ມໃສ່ຖັງຂີ້ເຫຍື້ອເດີ. ຄືຊິບໍ່ເກີນລະ ເລື່ອງຂີ້ເຫຍື້ອ. ເອົາປາຍມັນບໍ່ຕ້ອງເອົາອອກເນາະ ໃຫ້ເພິ່ນໄດ້ຮູ້ວ່າເຮົານີ້ໄດ້ນຸ່ງເສື້ອໃໝ່ ບໍ່ຕ້ອງດຶງອອກປາຍມັນຫັ້ນນະ ນຸ່ງເລີຍເນາະ. ໃຫຍ່ບໍ່? ເອົາໃຫຍ່ແລ້ວຈັ່ງໄປປ່ຽນກັນເນາະ ມັນມີເບີໃຫຍ່ເບີນ້ອຍແລ້ວຈັ່ງປ່ຽນກັນເດີ. ຜູ້ໃດໃຫຍ່ ຜູ້ໃດເບີໃຫຍ່ກໍໄປປ່ຽນເອົານຳກັນ. ເອົາ ອັນນັ້ນຫ້າມໄປລັກຂອງກັນເດີ. ບໍ່ແກ້ກໍໄດ້ເສື້ອຫັ້ນ ເອົາຊຸດໄປເລີຍລະ ຊຸດໄປເລີຍ. ຕາຍຫ່າບາດນີ້ນະ ບັນໄລແລ້ວບາດນີ້. ບາດນີ້ຊິມີປຶ້ມ ຊິມີປຶ້ມ ມີສໍ ມີໃບມະພາດເຫ່ຍນຳກໍມີເດີບາດນີ້ນະ. ເອົາ ບາດນີ້ສົ່ງ ສະເພາະສົ່ງແລ້ວໃສ່ຖົງຕົວເອງໄວ້ ຢ່າມັນເຫ່ຍເນາະ. ສົ້ງຫັ້ນເອົາໃສ່ຖົງມັນ ປຶ້ມ ຂອງນ້ອງເກັບໃສ່ຖົງ. ເອົາປຶ້ມມາສອກໃສ່ ເອົາປຶ້ມມາສອກໃສ່ ເອົາໃສ່. ຄວາມວຸ່ນວາຍເກີດແລ້ວນະເບີ. ບາງຄົນກໍຊິວ່າ ໂອ້ ຄືໄດ້ໂຕໃຫຍ່ແທ້ ເຂົາວ່າເນາະ. ບໍ່ເປັນຫຍັງເນາະ. ອັນນີ້ເອົາໃຫ້ພວກເຈົ້າໄປແລ້ວຈັ່ງໄປປ່ຽນກັນ ຜູ້ໃດໄດ້ໂຕນ້ອຍກໍປ່ຽນກັນໄດ້ເນາະ. ເອົາເກັບເຄື່ອງຕົວເອງເດີ ຢ່າມັນເຫ່ຍເດີ. ໂອ້ ນາງ ເອົາ ຜູ້ໃດແລ້ວ ປີໜ້າມາທາງນີ້. ແຖວຈັດ ເຂົ້າແຖວ ເຂົ້າແຖວ ເຂົ້າແຖວເດີ ເຂົ້າແຖວເດີ. ໂອ້ ສີຂາວກໍມາ ສີເຫຼືອງກໍມາ. ສີເຫຼືອງພາສາອັງກິດວ່າແນວໃດ? ໄດ້ແລ້ວ. ຮະ? ບໍ່ໄດ້ຮຽນອັງກິດນຳປະຖົມ. ພໍ່ກໍບໍ່ຮູ້ຄືກັນ ກໍຊິຖາມ. ແລ້ວບໍ່? ຊິຖ່າຍຮູບເດີບາດນີ້. ຄວາມມ່ວນຊື່ນເກີດແລ້ວບາດ. ຄັນບໍ່ເກັ່ງກໍຊິໄດ້ໄປຫາຊ່ອນປາຊິວອັນນີ້ນະ. ອັນນີ້ແມ່ນຫຍັງອັນນີ້? ເຮີ້ຍ ເຮີ້ຍ ອັນນີ້ທີມຫຍັງນີ້? ຫົວໜ້າເອີຍ ທີມ United Emirates ເນາະ. ລຽວມາດຣິດບໍ? ຄັນບໍ່ເກັ່ງກໍລີດເຂົາ. ອັນນີ້ທີມຫຍັງອັນນີ້? ຮະ? ເດ້ ດອດມຸນວ່າຊັ້ນ. ຄັນບໍ່ແພ້ເຂົາກໍມຸນອາຍະໂລດແຫຼະເນາະ. ເອົາຈັ່ງໃດຕໍ່? ຖ່າຍຮູບບໍ? ຈັ່ງໃດຕໍ່? ບໍ່ ຜູ້ໃດນ້ອຍໃຫຍ່ແລ້ວກໍຈັ່ງໄປເບິ່ງນຳກັນຕື່ມ. ເອົານີ້ ພວກເຈົ້າຢ່າໄປຕິເສື້ອເດີ ພວກເຈົ້າລະໂຕນ້ອຍເອງເນາະ. ເຫັນບໍ່ ເພິ່ນວ່າຄົນທີ່ບໍ່ກິນອາຫານນະ ເຫັນບໍ່ ມັນຈະຈ່ອຍຈະນ້ອຍກວ່ານີ້. ເພາະສະນັ້ນຕ້ອງກິນຜັກຫຼາຍໆ. ຮູ້ຜັກບໍ່? ກິນຜັກຫຼາຍໆ ແລ້ວຈະໃຫຍ່ ໃຫຍ່ຄືຂ້ອຍນີ້ນະ. ຮະ? ຂ້ອຍນີ້ ມີແຕ່ຄວາມງາມ. ແມ່ນ. ເວົ້າຢອກຊື່ໆ. ຂອບໃຈເດີ. ສອງຄູ່ແບບນີ້ກໍຄືງາມບໍ່? ງາມບໍ່? ງາມບໍ່? ໃຈດີບໍ່? ອ່ະ ມອບເລີຍ ມອບເລີຍ. ເຈົ້າຊິເວົ້າຢູ່ຕໍ່ໜ້າເພິ່ນໃດ ເພິ່ນລັບຫຼັງເລີຍ. ເອົາໃຫ້ອັນນັ້ນ ເອົາໃຫ້ເລີຍ. ໂດຍ ດຽວໃຫ້ອຳນວຍການ. ຖ່າຍຮູບກ່ອນ ຖ່າຍຮູບກ່ອນ. ຍັງສາວຄົວອະນຸບານແມ່ນບໍ່? ຢ່າພາມາທາງຫຼັງພີ້ ມັນກະບໍ່ໄດ້ ຮູ້ໃຜນີ້? ບໍ່ແມ່ນເຫຼືອງໄປແລ່ນຕະຫຼາດໄດ້ເຫຼືອງ. ກັບມາເຮືອນກັບແມ່ຜົວເບິ່ງແດ່ເດີ ເຫັນລູກແມ່ຜົວເບິ່ງແລ້ວກໍລົງສະໜາມນຳກັນ. Okay, so this has been an incredible, amazing experience, especially here in my hometown village. The kids are all super happy, so are the teachers and the families. They have all their new clothes along with their school supplies and so forth, and the kids are just ready to run around and have a great time. Yeah, it's simply priceless experience, and I couldn't ask for anything better. ເຄື່ອງໃຜເຄື່ອງມັນເດີ. ມາເລີຍ ເຈົ້າຊິໄດ້ມາເກັບຂີ້ເຫຍື້ອຕື່ມເດີ. ວັນຈັນມາເກັບຂີ້ເຫຍື້ອຊ່ອຍກັນເດີ. ບາຍບາຍ ບາຍບາຍ. ບາຍບາຍ ບາຍບາຍນະ. ບິດໄປ ບິດໄປ ພໍໄຟເຮຍເດີ.